ຢູ່ໃສບັດນີ້? ພີ່ນ້ອງບ້ານເຮົາເພິ່ນກະທານໃຫ້ພວກເຮົາຢູ່ ເພິ່ນກະມີຄວາມເມດຕາ ເຮົາຊິໄດ້ຊື້ເຂົ້າຊື້ນ້ຳກິນ. ຄືໂຕຫຼານ ຫຼານເອີຍ ອົດເອົາເດີລູກເດີ ພໍເທື່ອດຽວນີ້ລະອີ່ແມ່ ທີໜ້າກະຊິບໍ່ພາຫຼານໄປອີກລະ ໄດ້ເງິນກະຊິຊື້ໄຮ່ຜັກມາປູກເຂົ້າປູກປາ ປູກໄປເປັດໄປເປັດ ເອົາລູກ ໝ່ອງນີ້ເພິ່ນຊິເອົາມາໃຫ້ບໍ່ລູກ? ເພິ່ນບໍ່ໃຫ້ກໍຂໍໄປນະລູກເນາະ ວ່າຖ້າເພິ່ນເມດຕາປານນີ້ ລູກໄປ ແມ່ບໍ່ເຫັນຮຸ່ງປານໃດ ມີຄົນຢູ່ຊະບໍ່ລູກ? ແມ່ນບ້ານຄົນຢູ່ບໍ່ລູກຫຼາ? ໂດຍແມ່ ລະບ້ານຄົນບໍ່ແມ່? ລູກຍົກມືຂຶ້ນສາທຸ ສາທຸເດີ ຂໍໃຫ້ເຈົ້າມີຄວາມສຸກຄວາມຈະເລີນ ມາທານໃຫ້ແມ່ມື້ນີ້ ທຸກສິ່ງທຸກຢ່າງ ທານພັນໜຶ່ງໃຫ້ເຈົ້າໄດ້ເປັນແສນເດີ ທານ 2000 ໃຫ້ເຈົ້າໄດ້ເປັນລ້ານ ຢ່າມີມື້ຊິວ່າວາງ ຂໍໃຫ້ຜູ້ມາທານມື້ນີ້ມີແຕ່ຄວາມສຸກ ໄດ້ຢູ່ບໍ່ລູກ? ເອົາເອີຍ ຊື້ເຂົ້າກິນ ມັນສຽງບໍ່ໄດ້ແວ່ວໆ ເວົ້າໆມາ ລູກເອີຍ ແຖວນີ້ເອົາ ໂອ້ຍ ຂ້ອຍກໍວ່າຢູ່ເຂົາໄປຊອກ ຂອບໃຈເດີ ອີ່ແມ່ເດີ ຜູ້ມາທານໃຫ້ແມ່ທຸກມື້ ເອົາ ເຈົ້າຂ້ອຍເດີ ເຈັບຫຼັງປວດແອວຢູ່ເດ້ ເອົາເດີ ລູກຫຼານ ລູກ ເອົາ ໃສ່ລູກ ຄືບ້ານຫຼັງໃຫຍ່ເດີລູກຫຼາ ໃສ່ລູກໄປ ເບິດຄົນແລ້ວລະລູກ ແມ່ວ່າ ແມ່ ກ້າເຂົ້າໄປຢູ່ແມ່ ເຮືອນບັກໃຫຍ່ ບໍ່ຢ້ານໝາບໍ່ແມ່? ບໍ່ເຫັນປານໃດເດ້ລູກຫຼາ ໄປລູກໄປ ໄປເຮືອນຫຼັງນີ້ເທື່ອດຽວນີ້ລະລູກ. ເອົາ ສຽງບໍ່ໄດ້ແວ່ວໆ ໄກ່ມາເຮືອນມາຊານຂອງເຮົາຈະໄປໄດ້. ຂ້ອຍກໍວ່າບໍ່ວ່າບ້ານເພິ່ນຊິໄດ້ມາ ຈັກເທື່ອເຖົ້າເອີຍ. ແມ່ນລະເຖົ້າ ຊິໃຫ້ເຮົາບໍ່ ໄກ່ຕະລາງເຮົາຈະໄປເຖົ້າ. ທີ່ຂ້ອຍໄປສົ່ງເຮົາໄດ້ ເປັນຫຍັງອີກ? ສອງຄົນດີໆເຖົ້າ. ເດີນທາງກັບຫຼານ. ໂອ້ຍ ເພິ່ນມາອີ່ຫຼີຕົວະເຖົ້າ ບ້ານຫຼັງໃໝ່ແມ່ນບໍ່ລູກ? ໃສ່ມາໃສ່ນີ້ເຖົ້າ. ເພິ່ນວ່າແນວເຖົ້າເອີຍ ໄປຊອກເບິ່ງ ເປັນມາຢູ່ໃສເອີຍ? ຄົນເຖົ້າ ມັນຊິເປັນໃນແບບທີ່ເຂົາບ້ານເຮົາສອງຄົນເນາະ. ຂ້ອຍກໍດີໃຈຢູ່ເຖົ້າ. ໂດຍ ໄປ ຈະເປັນຜູ້ຍາມຜູ້ດຽວນີ້. ວ້າຍ ໂດຍ ຍາຍ ເຈົ້າໄປຈັ່ງໃດມາຈັ່ງໃດລະຍາຍ? ຈັ່ງຊີ້ດອກ. ອ້າວ ໂທດລູກຫຼານ ຄືມາຊ່ອຍເສັ້ນໃຫຍ່ແທ້. ແມ່ເສດຖີເອີຍ ຜູ້ຂ້ານີ້ແມ່ຄຳເມົາ ຫຼານກໍຄືບຸນທຳຄຳຫຼ້າ ນັ້ນກໍຄືບັກເປັດ. ໂອ້ຍ ເອົາວ່າຕິ ຜູ້ຂ້າໄປຫາຂໍທານຕົວະ. ໂອ້ຍ ສະແດງວ່າເຈົ້າມານີ້ ເຈົ້າພາລູກພາຫຼານມາຫາຂໍທານຊັ້ນບໍ່ຍາຍ? ຂະໜາດເຂົາໄຫວ້ແນ່ຂະໜາດ. ໂດຍ ຂ້ອຍໄຫວ້ກໍໄຫວ້ຕິ ມີຄວາມສຸກແກ່ເຈົ້າ. ໂອ້ຍ ເປັດ ໂອ້ຍ ເຊົາ ເຊົາ ເປັນຈັ່ງໃດລະເປັດ? ໂອ້ຍ ເປັນຫຍັງລະບາດນີ້? ໂອ້ຍ ວ່າ ວາຍ ວາຍ ໂອ້ຍ ຕົກໃຈເບິດ ຢູ່ວ່າມັນເຮັດ ເປັດເອີຍ ໂອ້ຍ ໂທລະສັບນີ້ເປັນຫຍັງເນາະ ນີ້ນະ ຈັກເລື່ອງບໍ່ຈັກອີ່ຫຍັງໄປເຈົ້າ. ອັນນີ້ຍາຍ ໂດຍ ພໍ່ເສດຖີ ແມ່ເຈົ້າໄປຈັ່ງໃດມາຈັ່ງໃດ ເຈົ້າຄືມາແຕ່ງໂຕມອມແມມ ອັນນັ້ນເປັນໃຜຫັ້ນສອງຄົນນັ້ນ? ຜູ້ຂ້າມາຂໍທານ ສອງຄົນກໍຄືຫຼານ ບຸນທຳນີ້ຄືຄຳຫຼ້າ. ອັນນັ້ນຄືບຸນທຳ. ແມ່ນ. ອັນນີ້ຄືນາງຄຳຫຼ້າ. ໂດຍ. ອັນນັ້ນແມ່ນໃຜຫັ້ນ? ອັນນີ້ບັກເປັດ ບັກເປັດ ບັກເປັດ. ໂດຍ. ໂອ້ ມາຫາຂໍທານດອກຜູ້ຂ້າ. ອັນນີ້ແມ່ນຍາຍ ຂໍທານມາໄດ້ຈັກມື້ຈັກວັນແລ້ວນີ້? ມົນໂຕ. ໂອ້ຍ ເວົ້າເລື່ອງຂໍທານພໍ່ເສດຖີ ຜູ້ຂ້າໄປຂໍຕະຫຼອດ ແຕ່ວ່າມື້ນີ້ຊິມາຂໍເທື່ອດຽວ ຫຼານເຂົາບໍ່ໄປແລ້ວ ເຂົາໃຫຍ່ແລ້ວ. ເຂົາຢາກອາຍ. ໂດຍ ຂ້ອຍຖາມເມຍຂ້ອຍກ່ອນ. ເຮີ້ຍ ເບິ່ງແດ່ຫຼານເພິ່ນສອງຄົນ ເປັນຕາຮັກເປັນຕາໜ້າເປັນຕາແພງ ແຕ່ວ່າມື້ນີ້ເບິ່ງເປັນຕາອີ່ຕົນຍາຍຄຳເວົ້າເນາະ. ຂ້ອຍບໍ່ວ່າຈັ່ງຊັ້ນດອກເອີຍ. ເຖົ້າໆ ຂ້ອຍຊິມີແຜນ ລອງບອກກັບຍາຍຄຳເວົ້າເດີ ເດີ ເດີ ຍາຍ ມານີ້ ມານີ້ເຈົ້າ ຍາຍ. ຈັ່ງໃດເນາະບັດນີ້ເນາະ? ເລື່ອງທັງຫຼາຍກໍມາຢືນເວົ້າກັນກໍໄດ້ ຍາຍ ມາ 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 ເອົາ ຈັ່ງໃດບັດນີ້? ມານັ່ງຢູ່ໝ່ອງນີ້ແຫຼະ. ອັນນີ້ຍາຍ. ໂດຍ ພໍ່ເສດຖີ. ນັ່ງຢູ່ນີ້ນຳກັນກໍໄດ້ດອກຍາຍ. ເພາະວ່າຈັ່ງໃດບັດນີ້? ເພາະວ່າຫຼານສອງຄົນນີ້ ໃຫ້ເສດຖີບຸນຫຼາຍຂໍລ້ຽງຂໍເອົາມາເປັນລູກບຸນທຳ ຊິໄດ້ບໍ່ຍາຍ? ຄືຊ່າງວ່າແທ້ເນາະບັດນີ້ເນາະ. ແມ່ນຊິໃຫ້ໄດ້ຢູ່ບໍ່ເນາະຫຼານຂ້ອຍນີ້ເອີຍ. ເອົາ ຂະນ້ອຍປ່ຽນບໍ່ໄດ້ບໍ່ຂະນ້ອຍ? ບໍ່. ເປັນ ເປັນຫຍັງຂະນ້ອຍ? ເພື່ອເຂົາ. ໂອ້ຍ ເອີຍ ຄືຊິໂຕນຫຼານແທ້. ຖ້າວ່າຍາຍໃຫ້ຫຼານທັງສອງຄົນນີ້ມາເປັນບຸດບຸນທຳຂອງເສດຖີບຸນຫຼາຍ ເສດຖີບຸນຫຼາຍຊິມີເງິນໃຫ້ເຈົ້າກ້ອນໜຶ່ງເປັນກ້ອນໃຫຍ່ ເປັນຍາຍຢາກໄດ້ 100 ລ້ານ 200 ລ້ານ 300 ລ້ານ ຂ້ອຍກໍຊິໃຫ້ເຈົ້າໄປຕັ້ງຕົນຕັ້ງໂຕ ບໍ່ໃຫ້ເຈົ້າຂໍທານແບບເກົ່າເດີຍາຍເດີ. ໂອ້ຍ ປຶກສາຫາລືກັບຫຼານເຈົ້າເບິ່ງຍາຍ. ເຂົາ ໂອ້ຍ ຄືຊິສັ່ງແທ້ອີ່ແມ່ ຊິເອົາຫຼານໃຫ້ເພິ່ນບັດນີ້. ໂອ້ຍ ຂ້ອຍຊິຢູ່ຈັ່ງໃດ? ບໍ່ໃຫ້ກໍບໍ່ໄດ້. ຫຼ້າ ໂອ້ຍ ໂອ້ຍ ບຸນທຳຄຳຫຼ້າເອີຍ. ແມ່ເປັນຫຍັງຄືໄຫ້ແມ່? ບໍ່ໃຫ້ກໍເພື່ອອະນາຄົດມັນຢູ່ບໍ່ເປັດ. ລູກເອີຍ ບຸນທຳຄຳຫຼ້າ ຍັບມາພີ້ລູກ. ໂອ້ຍ ເອົາ ແມ່ເປັນຫຍັງຄືເປັນຈັ່ງຊີ້ແມ່? ໂອ້ ຈັ່ງໃດກໍຊ່າງ ເພື່ອອະນາຄົດຂອງເຈົ້າເດ້ລູກ. ແມ່ວ່າຈັ່ງຊີ້ ເຈົ້າສອງຄົນນີ້ ແມ່ຊິຍົກໃຫ້ເປັນລູກເສດຖີເພິ່ນຊະລູກ. ຮະ? ແມ່ຄືຊິໃຫ້ລູກໄປຢູ່ນຳເຂົາຊັ້ນແມ່? ລູກບໍ່ໄປດອກແມ່ ເຮັດຈັ່ງໃດກໍລູກບໍ່ໄປ. ລູກເອີຍ ຄືຊິບໍ່ໄປ? ເຈົ້າກໍເປັນບ່າວເປັນສາວແລ້ວ ຈັ່ງໃດກໍໄລ່ໂສ້ງເສື້ອໄລ່ລົດຂີ່ໃຫ້ລູກເນາະ. ແມ່ຄິດຮອດແມ່ກໍຊິອົດເອົາ. ໄປກໍຕາມ ລູກບໍ່ໄປດອກເນາະ ຄຳຫຼ້າເນາະ. ໄປຊະລູກ. ແມ່ ແມ່ຄືຊິຍົກຄຳຫຼ້າໄປໃຫ້ບຸນທຳໃຫ້ເພິ່ນງ່າຍແທ້ແມ່ ຄຳຫຼ້າບໍ່ໄປດອກ. ນີ້ຄຳຫຼ້າບຸນທຳ ເຈົ້າໄດ້ຮັບໄດ້ດີ ຊິມີສ້ອຍມີແຫວນໃສ່ ຊິມີລົດຂີ່ ອະນາຄົດເຈົ້າເດ້ລູກ. ຕໍ່ໄປເຈົ້າຊິບໍ່ໄດ້ຂໍທານ ກໍຢູ່ນຳແມ່ເດ້ລູກເອີຍ. ໄປຊະແມ່ວ່າ ຢ່າໃຫ້ແມ່ເວົ້າຫຼາຍລູກ. ແມ່ ໄປເຖາະ ມີຄວາມສຸກດີສ່ວນຕົວແມ່ ເຮົາໄດ້ຢູ່ນຳກັນ. ໂອ້ ຈັ່ງໃດກໍບໍ່ໄປຕິນີ້. ໂອ້ຍ ຂ້ອຍຄືຊິຮ້າຍຫຼານຄັກແທ້ເດ້ບາດນີ້. ອະນາຄົດມຶງມາລູກມາ. ເຖິງເຮົາຊິທຸກ ເຮົາກໍມີຄວາມສຸກສົມທຸກເຮົານີ້ດອກແມ່. ມີຄວາມສຸກຕິ ຂໍພີ່ນ້ອງ ບໍ່ຊິທົນໄຫ້ບໍ່ໄຫ້ຄູ່ມື້ຄູ່ມື້. ລູກຊິລ້ຽງແມ່ເອງດອກ ບັດນີ້ລູກແມ່ ທຳມະດາ ຈັ່ງໃດກູກໍຊິໃຫ້ພວກມຶງຢູ່ນຳເພິ່ນ. ແມ່ຊິເມືອ ແມ່ບໍ່ຢູ່ເດ້. ເຮັດຈັ່ງໃດລູກກໍບໍ່ໄປເຮືອນເນາະ. ໂອ້ຍ ໃຫ້ເຈົ້າຄ່ອຍເວົ້າຄ່ອຍຈາຄ່ອຍ ໂອ້ຍ ພໍ່ເຈັບໜ້ອຍ ເຂົາກໍຮູ້ຈັກຫຍັງ. ໂອ້ຍ ໃຫ້ເຈົ້າຄ່ອຍເວົ້າເດີ ແລ້ວໄປຖ່າຍກັນໃຫ້ໄດ້. ຢູ່ນຳລູກເນາະ. ບໍ່ຢູ່ແມ່ ລູກບໍ່ຢູ່ເນາະ ຄຳຫຼ້າເນາະ. ຈັ່ງໃດກໍບໍ່ຢູ່ຕິ. ໂອ້ຍແມ່ ຂ້ອຍຄືຊິຂຶ້ນແທ້ເດ້ແມ່ ເຮົານີ້ຫຼານຂ້ອຍຄືຊິບໍ່ຟັງຄວາມຂ້ອຍແຕ່ບັດນີ້. ມັນຈະໄດ້ລົດຂີ່ ຈະຂະມືຢາບແມ່ລູກ. ມັນກໍແຮ່ງດີກວ່າແມ່ຊິພາແຕ່ແມ່ຂໍທານນັ້ນເດ້. ແມ່ ຄຳຫຼ້າບໍ່ໃຫ້ຕ້ອງການແບບນັ້ນຊັ້ນກໍແມ່. ຈັ່ງໃດກໍບໍ່ຢູ່ແມ່ນບໍ່? ໂອ້ຍ ຢູ່ກໍຊິເມືອ ກູຊິໃຫ້ມຶງຢູ່. ໄອ້ເປັດໄປ ພໍ່ເສດຖີເອີຍ ພໍ່ເສດຖີ. ແມ່ ຫຼານຂ້ອຍຈັ່ງໃດມັນກໍບໍ່ຢູ່ ແຕ່ວ່າຂ້ອຍຊິປະມັນໄວ້ໃຫ້ພໍ່ເສດຖີຢູ່ເອົາເດີ. ໂອ້ຍ ຖ້າວ່າມັນບໍ່ຢູ່ແລ້ວ ກໍໃຫ້ເຈົ້າເວົ້າໃຫ້ເຕົ້າອ້ອຍນັ້ນ ເຮັດຈັ່ງໃດຈຶ່ງຈະໃຫ້ຫຼານສອງຄົນນີ້ຢູ່ ແມ່ຍາຍ. ແມ່ ແມ່ຄືຊິປະບຸນທຳຄຳຫຼ້າຊີ້ແມ່. ຄືຊິໄດ້ຕີຫຼານປານນີ້ ຢ່າມາຈອມກູ. ແມ່ ແມ່ ແມ່ເຮັດຈັ່ງຊີ້ກັບລູກແມ່. ຢູ່ນຳເພິ່ນມັນມີເງິນມີທອງ. ພໍ່ລຸງເປັດ ລູກບໍ່ມີຫຼານກໍຢູ່ດອກພໍ່ລຸງເປັດ. ພໍ່ ວ່າຈັ່ງໃດຫຼານກໍບໍ່ຮູ້. ຈັກໜ່ອຍ ເຈົ້າມີເງິນແລ້ວເຈົ້າກໍເມືອຫາແມ່ ດີກວ່າຊິໄປຂໍທານນຳບ້ານເພິ່ນ ເຈົ້າກໍຢາກອາຍ. ຫຼ້າບໍ່ຢາກອາຍດອກແມ່ ຫຼ້າຢາກຢູ່ນຳແມ່ສະກ່ອນ ແມ່ຊິໃຫ້ຄຳຫຼ້າໄປຢູ່ນຳເພິ່ນບໍ່? ບໍ່ແກງມັນພາກູ ອີຄຳຫຼ້າ ກູເມື່ອຍແລ້ວ ກູສູງມາແລ້ວ ແມ່ ຢູ່ ຈັບຕົວ ເປັນໄປໄປພາແມ່ເມືອແລ້ວ ແມ່ ແມ່ ຫຼານ ຊິມາກັບກູ ມຶງຢູ່ນຳເພິ່ນ. ເອົາຫຼານໄປສອງຄົນບາດນີ້. ແມ່ ຫຼ້າ ລູກທັງສອງຄົນກໍໂສກກໍເສົ້າໝອງ ໃຫ້ເຈົ້າມາເລີ່ມຕົ້ນຊີວິດໃໝ່ຢູ່ນຳພໍ່ເສດຖີ. ເຖິງວ່າບໍ່ແມ່ນພໍ່ທີ່ແທ້ຈິງ ພໍ່ເສດຖີຄົນນີ້ກໍຮັກລູກເຕົ້າສະເໝີຕົວນີ້ ມາເຂົ້າເນາະ. ເຖົ້າເອີຍ ບຸນທຳເອີ ສາວເມືອໄປ ໄອ້ໃສ່ແກ່ພີ່ນ້ອງເອີຍ. ໄປກາບ ຫຼາຍຢູ່. ແມ່ເຖົ້າເອີຍ ແມ່ເຖົ້າເອີຍ ຢູ່ກັນມາຕັ້ງແຕ່ນ້ອຍໂດນແຕ່ ສະບາຍໃຈບັນຫາ. ແມ່ ລູກບໍ່ຢາກຢູ່ແລ້ວ ລູກບໍ່ຢາກແລ້ວແມ່. ແມ່ຮັກ ນ້ອງນາເອີຍ ນ້ອງນາເອີຍ ເຮົາຊິອາໄສໃຜວ່າບໍ່ມີ. ອາໄສພໍ່ເສດຖີຄົນນີ້ລະ ສຳພໍ່ຂອງເຈົ້າເສດຖີແວ່ນຕາ. ປວດຄືນລາຍເຕີບເອົາອີ ປວດຄືນລາຍເຕີບເອົາອີ ເວນກຳ ໂຕຫຼານນ້ອຍ. ເລື່ອງນີ້ບໍ່ຕ້ອງເປັນຫ່ວງດອກຫຼາ ພໍ່ໃຫ້ເງິນໄປຕັ້ງທຶນແລ້ວ 200-300 ລ້ານດຽວນີ້. ເຈົ້ານີ້ໂອ້ຍ ໂອ້ຍ ໂອ້ຍ ໂອ້ ເປັນຫຍັງແມ່? ລູກຫຼານເອີຍ ລູກຫຼານເອີຍ ເປັນຈັ່ງໃດຈັ່ງມາຄິດແທ້? ເຊົາຮ້ອງເຊົາໄຫ້ລູກຫຼານ ເຊັດນ້ຳຫູນ້ຳຕາ ຢູ່ນຳພໍ່ນຳແມ່. ທອງຂອງຂາວແມ່ກະຊິມອບໃຫ້ພວກໝູ່ເຈົ້າ ອັນວ່າສິນຊັບສິນສົມບັດ ລູກຢາກໄດ້ອັນໃດ ຢາກໄດ້ລົດ ແມ່ກະຊິຊື້ໃຫ້ລູກຫຼານ. ເວັ້ນໄວ້ແຕ່ເດືອນກັບດາວ ຕາພໍ່ເອົາໃຫ້ເຈົ້າບໍ່ໄດ້. ເອົາ ໄປເຈົ້າກໍມາ ເອົາຂຶ້ນມານັ່ງເທິງຂີ້ເຖົ້າເອີຍ. ແມ່ນະ ລູກຫຼານນະ. ລະ ທັງສອງຄົນໃຫ້ເຈົ້າຕັ້ງອົກຕັ້ງໃຈ ຕັ້ງແຕ່ນີ້ເປັນຕົ້ນໄປ ເຈົ້າທັງສອງຄົນເປັນລູກບຸນທຳຂອງພໍ່ເສດຖີບຸນຫຼາຍ ແລະ ແມ່ເສດຖີໃສ່ໃຈ. ພໍ່ກັບແມ່ຊິສົ່ງໃຫ້ເຈົ້າຄ່ຳເຈົ້າຮຽນ ໃຫ້ເຈົ້າຮຽນສູງໆ ແມ່ນເຈົ້າຢາກໄດ້ເງິນເທົ່າໃດ ພໍ່ກໍຊິໃຫ້ເຈົ້າ, ຢາກໄດ້ມືຖື ພໍ່ກໍຊິຊື້ໃຫ້, ຢາກໄດ້ລົດຣີໂວ້ ພໍ່ກໍຊິຊື້ໃຫ້ຜູ້ລະຄັນ. ຂໍແຕ່ລູກແຕ່ເຕົ້າມາຢູ່ນຳພໍ່ ໃຫ້ຮັກແພງສ່ຳພໍ່ກັບແມ່ແທ້ໆເດີ ລູກທັງສອງຄົນ. ໂດຍພໍ່ ຖ້ານັ້ນ ເຮົາມາພາລູກພາເຕົ້າເຮົາໄປອາບນ້ຳ ແຕ່ງໜ້າແຕ່ງຕາໃໝ່ປະ ຕົ້ນໂຕມັນນະ ປະມານນັ້ນ. ນ້ຳຕາມັນນີ້ ຊິພາເຈົ້າຊື້ເສື້ອຊື້ຜ້າງາມໆມາໃສ່.